ເມນູນີ້ນະ ຢາກແນະນຳ ຖ້າໃຜຍັງບໍ່ໄດ້ລອງເຮັດກິນເນາະ ເປັນງົວເຜົາທີ່ເປັນງົວອ່ອນ ງົວນ້ອຍນະ. ຖ້າວ່າໃຜເຫັນຢູ່ຕະຫຼາດແລ້ວເປັນແບບແນວນີ້ນະ ຊື້ມາເຮັດກິນໂລດເນາະ, ບໍ່ວ່າຈະເປັນປີ້ງ ຫຼືວ່າເປັນຂົ້ວນະ ມັນອ່ອນແນ່ນອນ, ອ່ອນທັງໜັງ ແລ້ວກະໂຕເນື້ອຂອງຊີ້ນອີກເດີ ມັນຈະອ່ອນຫຼາຍ. ນີ້ແມ່ນກຳລັງບົດຫົວບົ່ວ, ກະທຽມ ແລ້ວກະຫົວສີໄຄເນາະ ບົດໃສ່ກັນ. ທີ່ຈິງເມນູນີ້ນະ ຂ້ອຍຈະມີໝາກເຜັດໃສ່ໄປນຳເນາະ ແຕ່ລະເທື່ອທີ່ເຮັດ, ແຕ່ວ່າເທື່ອນີ້ບໍ່ມີໝາກເຜັດເປັນໝາກເປັນໜ່ວຍ ກະເລີຍວ່າໃສ່ເປັນໝາກເຜັດຜົງແທນ. ຫຼັງຈາກນັ້ນເຮົາກະມາຂົ້ວໃຫ້ມັນຫອມ ແລ້ວຈຶ່ງມາໃສ່ຊີ້ນລົງໄປເນາະ. ຂົ້ວເຂົ້າກັນພໍໃຫ້ກະທຽມຫົວບົ່ວຕິດເຂົ້າກັບຊີ້ນເນາະ. ຫຼັງຈາກນັ້ນເຮົາກະມາປຸງ ຈະມີພິກໄທ, ຂະໜໍ, ນ້ຳປາ ແລ້ວກະຊີອິ້ວຂາວ. ຂ້ອຍຈະປຸງແຕ່ເທົ່ານີ້ພໍ. ລະດັບໄຟນະ ຂ້ອຍຈະໃຊ້ໄຟກາງຫາໄຟແຮງເດີ. ຖ້າວ່າເຮົາໃຊ້ໄຟຄ່ອຍນະ ມັນຈະເຮັດໃຫ້ຫົວສີໄຄ ແລະ ພວກເຄື່ອງທີ່ເຮົາບົດຫັ້ນນະ ມັນບໍ່ມີຄວາມຫອມຂຶ້ນມາດີເນາະ. ອີກຢ່າງການທີ່ໃຊ້ໄຟແຮງນະ ກະຈະເຮັດໃຫ້ນ້ຳບໍ່ອອກມາຫຼາຍເນາະ, ນ້ຳຈາກຊີ້ນ ຈາກຫົວສີໄຄ. ຂັ້ນຕອນສຸດທ້າຍແມ່ນຂ້ອຍຈະໃສ່ຫົວບົ່ວໃຫຍ່ ແລ້ວກະກະລົດ. ສອງຜັກນີ້ນະ ມັນຈະມີຄວາມຫວານເດີ ມັນຈະເຂົ້າກັນກັບຊີ້ນຂະໜາດ. ລົດຊາດມັນຈະອອກຫວານເຄັມນິດໜຶ່ງ. ຄວາມຫວານນີ້ແມ່ນມາຈາກໂຕຜັກເດີ ຈະບໍ່ໄດ້ໃສ່ນ້ຳຕານ. ຖືວ່າແລ້ວໆເນາະ ກະພ້ອມເສີບ.